ສະບາຍດີອາຈານ, ນ້ອງຊື່ ໄຊອຳພອນ ພະຍາບານຊາຍ ກຸ່ມປີທີ 3 ປີທີ 1 ຊິມາສາທິດໃນຫົວຂໍ້ແຍ່ຍ່ຽວຊາຍ. ກ່ອນອື່ນໝົດເຮົາຕ້ອງສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ທ້າວ ບີ ອາຍຸ 30 ປີ, ຢູ່ບ້ານທ່າດວງ ເມືອງປາກເຊ ແຂວງຈຳປາສັກ, ຄົນເຈັບນອນຢູ່ຫ້ອງເບີ 8 ຕຽງເບີ 7. ສະບາຍດີອ້າຍ, ອ້າຍຢູ່ບ້ານໃດເດ້? ອ້າຍອາຍຸຈັກປີແລ້ວ? ອ້າຍມາຈາກບ້ານໃດ? ອ້າຍໄດ້ເຂົ້າໂຮງໝໍໄດ້ຈັກມື້ແລ້ວ? ນ້ອງເປັນພະຍາບານຢູ່ຕຶກນີ້, ນ້ອງຊິມາແຍ່ຍ່ຽວໃຫ້ອ້າຍເດີ. ຂໍອະນຸຍາດເດີອ້າຍເດີ. ດຽວຂໍຍໍໂຕຂຶ້ນໜ້ອຍໜຶ່ງເດີອ້າຍເດີ. ດຽວເຮົາຈະມາໃສ່ຖົງມືຫາເຊື້ອເນາະ ນອກຈັບນອກ ໃນຈັບໃນ. ຂໍອະນຸຍາດເດີອ້າຍເດີ. ເຮົາຈະອະນາໄມເຂົ້າມຸມກ່ອນ. ແມ່ນ. ຄືຜູ້ຊາຍຕັ້ງແຕ່ຫົວ. ແລ້ວເຮົາມາເອົາເບຕາດີນໃສ່ບ່ອນທີ່ເຮົາຊິສວນຍ່ຽວເນາະ ແບບດັງບ່ອນຊິສວນຍ່ຽວ. ແຍ່ມັນກະຊິເຈັບໜ້ອຍໜຶ່ງເດີອ້າຍເດີ. ເຮົາຈະແຍ່ຈົນກວ່ານ້ຳຍ່ຽວມັນອອກມາເນາະ. ຖ້າເຫັນກູ ຖ້າມັນເຫັນມືກູ. ແລ້ວເຮົາຈະສີດນ້ຳກັ່ນເຂົ້າ. 8 ຫາ 10 ຊີຊີ ເຮົາຈະສີດນ້ຳກັ່ນເຂົ້າ 8 ຫາ 10 ຊີຊີ. ດຶງ ດຶງ ດຶງ. ດຽວເຮົາຈະດຶງຈົນແບບວ່າ ດຶງຈົນກວ່າແບບມັນດຶງອອກບໍ່ໄດ້ຫັ້ນ. ໄດ້ຢູ່ ຕົວນັ້ນ ດຽວເຮົາຈະສູບທໍ່ ສາຍທໍ່ກັບຖົງຍ່ຽວ. ເປີດໃຫ້ສວນ. ດຽວເຮົາຈະຫ້ອຍຖົງຢາ ຖົງນ້ຳຍ່ຽວມ້ຽນຂ້າງຕຽງ. ຖ້າເປັນຜູ້ຊາຍເຮົາຕ້ອງໄປຕິດໝ່ອງຂະໂມມ ຫຼືວ່າແອບແອຂາ ເພື່ອແບບວ່າອະໄວຍະວະຜູ້ຊາຍມັນແຂງໂຕ ມັນຈະເຮັດໃຫ້ເຄັ່ງ. ເຮົາຈະມາມ້ຽນອຸປະກອນ. ຫຍັບໂຕຂຶ້ນໜ້ອຍໜຶ່ງເດີອ້າຍເດີ. ດຽວເຮົາຈະມາໃຫ້ສຸຂະສຶກສາ. ຖ້າພໍ່ປວດຍ່ຽວ ຍ່ຽວໄດ້ສະບາຍ ຫຼືວ່າພໍ່ທາດປວດໄຂ່ໜັກ ແລ້ວພໍ່ໄປບໍ່ໄດ້ ແລ້ວໃຫ້ພີ່ນ້ອງຂອງພໍ່ຫັ້ນພາໄປ ຫຼືວ່າ ແລ້ວກະຖ້າພໍ່ມີອາການບໍ່ສະບາຍ ເຈັບແສບ ແລ້ວກະໃຫ້ພີ່ນ້ອງຂອງພໍ່ຫັ້ນໄປເອີ້ນຢູ່ຄອດເຕີເດີ. ເຮົາຈະມາບັນທຶກຂໍ້ມູນຄົນເຈັບມື້ນີ້. ມື້ນີ້ທ້າວບີເພິ່ນໄດ້ແຍ່ຍ່ຽວໃນເວລາ 11 ໂມງ ຢູ່ ຂອບໃຈອາຈານ.